ຮັລໂຫຼ ສາວພອນບໍ່ນີ້? ວ່າຢາກມາສະໝັກເປັນແຟນເຈົ້ານີ້ນະ ຊິໄດ້ບໍ່ນີ້? ເຮັດວຽກຫຍັງລະອ້າຍ? ນີ້ແຫຼະ ເຮັດວຽກໃຕ້ດິນນີ້ແຫຼະ ເງິນເດືອນບໍ່ມີດອກ ມີແຕ່ເງິນວັນ ເງິນວັນກໍບໍ່ຫຼາຍດອກ 90 ລ້ານບາດ. ວ່າຊະຫວາ ກະດີແລ້ວເນາະ ຫາເງິນເຜື່ອນ້ອງນີ້ເດີ ຫາເງິນເຜື່ອໄວ້ຫຼາຍໆເດີ. ບໍ່ຕ້ອງຫ່ວງດອກ ເລື່ອງເງິນຫັ້ນ ມັນບໍ່ຍາກດອກ ເລື່ອງເງິນຫັ້ນ ຊິຫາໃຫ້ດອກ ຖ້າເຮົາເປັນແຟນກັນ. ວ່າແຕ່ງານດອງນີ້ ເຮົາຊິຈັດມື້ໃດຫັ້ນແຫຼະ ວ່ານ້ອງຊິຖ້າຫຼືບໍ່ຫັ້ນແຫຼະ ຢ້ານນ້ອງໄປມີຜູ້ໃໝ່. ໂດຍ ໂດຍ ນ້ອງຊິຖ້າເດີ ຖ້າອ້າຍຕະຫຼອດຫັ້ນລະ. ຢ້ານແຕ່ນ້ອງຫັ້ນແຫຼະມີເຈົ້າຂອງ ຖ້ານ້ອງມີເຈົ້າຂອງນີ້ເບິດສິດຈີບເລີຍແຫຼະ. ຊິມີຫຍັງ ບໍ່ມີດອກ. ຖ້າວ່າງໆ ມີໂອກາດກໍສາວພອນມາຫຼິ້ນຢູ່ເຮືອນແດ່ເດີ ໄດ້ຍິນແລ້ວບໍ່? ຖ້າມາໄດ້ກໍມາເດີ. ຢ້ານແຕ່ອ້າຍນັ້ນແຫຼະ ຖ້ານ້ອງໄປແລ້ວຊິຖືກເມຍຮ້າຍຂາສັ້ນຫັ້ນນະ ຢ່າງທີ່ເພງເຂົາບອກຫັ້ນລະ. ໂອ້ໂຫ ຊິຂາສັ້ນຢູ່ໃສ ຈະເຫັນອ້າຍໜ້າແກ່ຊະບໍ? ອ້າຍໜ້າຍັງໜຸ່ມຍັງນ້ອຍ ຊິວ່າມີເມຍ ໂອ້ໂຫ. ນ້ອງຢູ່ແຂວງໃດ ເມືອງໃດ ບ້ານໃດນີ້? ແລ້ວຊິໃຫ້ຄົນໄປຮັບ. ນ້ອງບໍ ຢູ່ແຂວງສະຫວັນນະເຂດ ເມືອງອາດສະພັງທອງ ເມືອງອາດສະພັງທອງ ບ້ານອາຈານ. ຈັ່ງໃດກະມາຫຼິ້ນນຳອ້າຍເດີ ຢ່າລືມເດີ ມາຫຼິ້ນນຳອ້າຍເດີ ຈຸບໆເດີ. ບໍ່ໄດ້ເດ້ ໜີໄປຫາຜູ້ບ່າວໃໝ່. ຈັ່ງໃດກະມາຫຼິ້ນເດີ ມາຫາອ້າຍ. ໂດຍ ໄດ້ ໂດຍ ໂດຍ ແຕ່ນ້ອງບໍ່ມີເງິນ ແລ້ວນ້ອງຊິໄປຫາໃຫ້ຈັ່ງໃດ? ອໍ ເລື່ອງເງິນມັນບໍ່ມີບັນຫາດອກ ດຽວອ້າຍສົ່ງອັນເຄື່ອງບິນສ່ວນຕົວຂອງອ້າຍໄປຮັບເດີ. ວ່າຊິເອົາແລມໂບໄປຮັບນ້ອງ ມື້ວານນີ້ອ້າຍຂີ່ແລມໂບຕຳຍຸງ ມັນເປື້ອນ ກໍເລີຍວ່າຊິຊື້ຄັນໃໝ່ເລີຍ. ໂດຍ ໄດ້.